ສະບາຍດີອາຈານ, ນ້ອງເອງຊື່ ທ້າວ ຄຳວິໄລ ພະຍາບານ ປີ 1 ລຸ້ນທີ 14 ຈະມາສາທິດການສົ່ງສານນ້ຳ. ສິ່ງທຳອິດກໍຄືເບິ່ງປະຫວັດຄົນເຈັບ ແລະກະການໃຫ້ຢາຂອງຄົນເຈັບ. ຈາກນັ້ນເຂົ້າໄປຫາຄົນເຈັບ. ສະບາຍດີແມ່, ແມ່ຊື່ປູເປ້ບໍ່ນໍ? ຢູ່ບ້ານວຽງຫຼັກ 9 ບໍ່? ໂດຍເນາະ, ລູກເປັນພະຍາບານລຸ້ນທີ 14 ປີທີ 1 ເດີ, ລູກຈະມາໃຫ້ສານນ້ຳ. ຈຸດປະສົງກໍເພື່ອທົດແທນນ້ຳ ແລະ ອາຫານທີ່ໃຫ້ຄົນເຈັບບໍ່ສາມາດກິນທາງປາກໄດ້ ແລະກະເພື່ອຮັກສາຄວາມສົມບູນຂອງກົດ ແລະ ດ່າງໃນຮ່າງກາຍ. ໂດຍ. ລ້າງມືຫ້າຂັ້ນຕອນ. ກິນ ກິນ ກິນດູ ກິນດູ ກິນ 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 ກິນອີກ ກໍກິນ ກໍກິນ. ໂດຍ ຕອນນີ້ລູກໄດ້ສົ່ງສານນ້ຳໃຫ້ພໍ່ໃຫ້ແມ່ຮຽບຮ້ອຍແລ້ວເດີ. ໂດຍ ຂັ້ນຕອນສຸດທ້າຍກໍຄືມາບັນທຶກປະຫວັດຂອງຄົນເຈັບໃສ່ໃນປຶ້ມບັນທຶກ. ໂດຍ ຂໍຂອບໃຈ.